ຊິແລ້ວລະ. ໄປອັນນັ້ນກໍບໍ່ທັນທຸກຄົນ ກໍບໍ່ທັນ ດຽວຍາວ ສະບາຍດີເດີ ສະບາຍດີຕອນເຊົ້າ. ມື້ນີ້ແມ່ຈັນກໍຍັງຄຸມກັບການອັນນ່າ ປູກຜັກຢູ່ເນາະທຸກຄົນເນາະ. ຊຸດກ່ອນນີ້ໄດ້ກິນຜັກຫຼາຍແທ້ແຫຼະວ່າ ຜັກຫົມ. ເອີ ໂຕ້ກໍຊິໄປຊ່ວຍຫວາ. ເອົາ ສະບາຍດີ ເອົາໂຕ້ ສະບາຍດີໄວ້. ຍັງບໍ່ຮູ້ສະບາຍດີເທື່ອຫວາ. ເໝັນຂີ້ເອົາໂຕ້ເອີຍ. ໂຕຂີ້ຊະລະລູກ. ຂີ້ບັກຫຼາຍໆ ແມ່ນວ່ານະ ແມ່ມັນຟ້ອງນະ. ໂອ້ ຂີ້ຈົນວ່າເຕັມ ແມ່ມັນວ່າ. ຍັງເໝັນຢູ່. ເອີ ເໝັນ ເໝັນ. ອັນນີ້ແມ່ຈັນມາປູກອັນນັ້ນ ຊຸດກ່ອນອັນນີ້ເຮົາປູກອັນນັ້ນທຸກຄົນ ປູກຜັກອັນນ່າ ຜັກຫົມ ແລ້ວກະໄດ້ຫຼົກໄປກິນຫຼາຍແທ້ຫຼາຍວ່າ ໄດ້ແບ່ງໄປກິນສາມເຮືອນພຸ້ນນະ. ເຮົາເຮັດກະໄດ້ແບ່ງກິນແດ່ ໄດ້ເຮັດກິນແດ່ເນາະ. ອັນນີ້ນີ້ກະ ຊຸດກ່ອນນີ້ໃຫ້ອັນນ່າ ຊາວປີ ຊາວຄູນແດ່ແມ່ນບໍ່? ເອີ ຊາວປີບໍ່ໄດ້ເຮີ ວ່າໃຫ້ແຕ່ຊາວຄູນວ່າ. ເອີ ມັນກະໜ້ານ້ອຍໆຫັ້ນນະ. ມັນກະບໍ່ໄດ້ອອກຫຼາຍເຮງແດ່ເນາະ ກະເລີຍວ່າໄດ້ແຕ່ຊ່ຳນີ້ເນາະທຸກຄົນ. ມື້ນີ້ຕິກເຂົາກະຊວນໄປນັ້ນກໍ ແຕ່ວ່າບໍ່ທັນ ມື້ນີ້ບໍ່ວ່າງເນາະ. ໄປລະ ຄັນວ່າໄປນີ້ ມີໂອກາດໜ້າຈະໄປນຳພໍ່ຕິກເອົາ. ຊຸດນີ້ນີ້ບໍ່ທັນດອກ ໜ້າຈະໄດ້ເຮັດໂຕະເຮັດຕັ່ງ. ຄົນມາມັດໂຕະແລ້ວເນາະ. ຫື? ບໍ່ມີຄົນມາມັດໂຕະແລ້ວບໍ? ແມ່ນ ກະບໍ່ໄດ້ ເພິ່ນກະບໍ່ໄດ້ນັດດອກ ແລ້ວຕອນໃດກະໄປຕອນນັ້ນ ແຕ່ເຮົາກະຢາກເຮັດໃຫ້ມັນແລ້ວໄວໆຫັ້ນນະ. ເພິ່ນກະຈ່າຍເງິນມາລຽບຮ້ອຍລະ ກະເລີຍວ່າ ເອີ ຊິຟ້າວເຮັດທັງໝົດຫົກຊຸດເນາະ. ແຕ່ຕອນນີ້ນີ້ກະເອົາອັນນີ້ກ່ອນ ຄູຄຳຫະ ອັນນັ້ນນະ ນີ້ ເອົາໝໍ້ນ້ອຍໆນີ້ກ່ອນ. ເອີ ຫົວໄປເຮັດຫຍັງມາ? ໂອ້ຍ ແມ່ອ້ວນໄປຫຼິ້ນນຳອ້າຍມາວິນ ມາວິນໃຫຍ່. ແລ້ວລະບຽງເພິ່ນມີຫາວບາດນີ້ ແລ້ວຫົວໄປຕຸບໃສ່ ແລ້ວເພິ່ນລະຍ່າງ ຍ່າງແລ້ວບໍ່ທັນຮອດ ແລ້ວລົ້ມລົງກ່ອນລະ ໄປເທື່ອເສື້ອຫາວ. ເອີ ຫົວເປັດເດີ ແມ່ຕູ້ລະຮັບບໍ່ທັນ. ໄຫ້ບໍ່? ບໍ່ເຫຼືອ ບໍ່ຕ້ອງໄຫ້ບໍ່? ໂອ້ຍ ເຊະ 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 ຮັບບໍ່ທັນ ລະຫົວມັນກະໂນ ເຊະ ເຮັດໂຕເສື້ອໄດ້ແມ່ລູກ ເຮັດໂຕເສື້ອດູ ເຮັດຈັ່ງໃດໂຕເສື້ອ ເຮັດໂຕເສື້ອດູ ເຮັດໂຕເສື້ອ ອາຍເຂົາເດ້ ດຽວນີ້ນີ້ຍາມໜາວ ມື້ວານນີ້ກະຍັງຮູ້ສຶກວ່າເຈັບຄໍລູກກະໄດ້. ແມ່ຈັນປູກຜັກທຸກຄົນ ປູກຜັກ ອັນໄປເອົາເບ້ຍມາແຕ່ໃສ? ໄປເອົານຳເສົາຮຽນ ລາວເຮັດຫຼາຍຫວາ? ເອີ ເພິ່ນກະຫວ່ານຫຼາຍຫັ້ນແຫຼະ ເພິ່ນບົງໜ້າໜຶ່ງລະໜ້າໜຶ່ງພຸ້ນ ບັກຍາວໆ ແມ່ນຂີ້ເອົາໂຕ້ນະ ແມ່ນຂີ້ເອົາໂຕ້ນະ. ມາປູກຊ້ຳໃຫ້ມັນເຕັມແມ່ນບໍ່? ແມ່ນ ປູກໃຫ້ມັນເປັນໜ້າຜັກສະຫຼັດເດ້. ຜັກຫອມ ຜັກຫອມມັນບໍ່ອອກແລ້ວບໍ່? ແມ່ຈັນອອກຫວາ? ນັ້ນໆ ແມ່ເສີເມີຍອດອອກລະ ເລີ່ມອອກລະ. ຊຸດກ່ອນເປັນຫຍັງບໍ່ອອກ ມັນເກົ່າໂພດຫວາ? ມັນຖືກຖົງນັ້ນເດ້ ຖົງນັ້ນເດ້ ແມ່ເອົາມາ ແມ່ບໍ່ຮູ້ວ່າ ມັນມີສອງຖົງນະ ແມ່ນຜູ້ໃດເອົາມາຢູ່ໃນຕູ້ເຢັນ ຄັນໝົດອາຍຸລະຖິ້ມໂລດ ເດ້ ແມ່ເອົາມາມັນບໍ່ອອກ ແມ່ກະຖິ້ມໃຫ້ເດ້ ລະແມ່ໄປເອົາຖົງໂຕມັນອອກຊຸດແລ້ວນີ້ມາເສີ. ຖົງເກົ່າຕິ ໝົດອາຍຸກະບໍ່ໄດ້ກໍ. ຫື? ອັນໃດເກາະ? ແມ່ນອັນໃດເກາະ? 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 ເກາະ ໂຕນີ້ແມ່ຊິເອົາອັນຜັກຫົມ ໂອ້ ຫົວຕຳກັນ ເອົາຜັກຫົມເສີຄືນບໍ່? ເອີ ເດີເກາະ ອັນເດີເກາະ ຫ້ອງແມ່ ແມ່ ເຮັດເສື້ອ ເຮັດຈັ່ງໃດ ເຮັດເສື້ອ ມື້ຄືນນີ້ອໍໂຕ້ເຮັດໂຕເສື້ອ ແລ້ວອໍໂຕ້ກະຮ້ອງເພງ ເຫັນບໍ່? ໃຈ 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 ເຮີພໍຟັງ ໄອ້ລົດ ມ່ວນແທ້ຫວາ ໄອ້ລົດກະເຮັດຊີ້ແຫຼະ ປູກຜັກ ປູກຜັກສະຫຼັດ ໄດ້ໃສ່ ໄດ້ໃສ່ເບ້ຍ ແລ້ວກະໄດ້ດຶງປູກ ດຶງປູກ ເອີ ດຽວກໍ ຫົດນ້ຳມາໄດ້ປົກເລີຍມື້ນີ້ນະ ມັນຍັງບໍ່ທັນແຂງແຮງແມ່ນບໍ່? ໂອ້ ໄດ້ປົກສອງມື້ພຸ້ນ ສາມມື້ພຸ້ນ. ແກັດອັນນັ້ນແມ່ຈັນກໍປົກໄດ້ຢູ່ຫວາ? ເດ້ ແກັດແມ່ໄວ້. ພຸ້ນນະ ເພິ່ນຢາກໄດ້ໂທລະສັບ ເອົາມືກອກເອົາ ຄອກໆໆຢູ່. ໃຫ້ອຸຄຳເຮັດແນວກິນແລ້ວເນາະທຸກຄົນ ບາງທີເຮົາຊິໄປເລາະເກັບຜັກທຸກຄົນ ໄປເລາະເກັບຜັກໜ້ອຍໜຶ່ງ ເອົາມາໄວ້ໃຫ້ອຸຄຳສຸກກິນ ແລ້ວຈຶ່ງໄດ້ເຮັດໂຕະ. ຄັນບໍ່ມີຄລິບກໍແນວນີ້ແຫຼະທຸກຄົນ ໄດ້ເຮັດຄລິບກ່ອນເນາະ ອື່ນຈຶ່ງໄດ້ເຮັດນຳຫຼັງ. ບໍ່ລົງ ບໍ່ລົງ ເຫັນບໍ່ ຂີ້ດື້ນະ ໂຕນະ. ໂຕຢ່າດື້ແມ່. ອຸ້ມແລ້ວຢາກລົງ ບັດເອົາລົງລະໄຫ້ຂຶ້ນ. ເອົາ ເຊັດນີ້ ເອົາ ເອົາ ເຊັດປະນີ້ ເອົາ ເອົາ ເຊັດ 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 ເຊັດ. ລູກຜູ້ຊາຍໃຈນັກເລງ. ຂໍອຽງໜ້ອຍໜຶ່ງເດີທຸກຄົນເດີ ຕັ້ງກ້ອງບໍ່ໄດ້ເນາະ ຕັ້ງໃໝ່ ຕັ້ງນີ້ກໍດີກວ່າ. ມື້ນີ້ພາອອໂຕ້ມາເອົາໄກ່ອອກຄອກ ເກືອໄກ່ໃຫ້ອາຫານໄກ່ກ່ອນເດີ. ບໍ່ນີ້ ຈຽບ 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 ຈຽບ. ຊິແລ້ວລະ ໄດ້ງັດຄົນດຽວຖ້າເນາະ. ຕົ້ນຕານຍັງບໍ່ຟື້ນປານນີ້ ໄປເມື່ອວານນີ້. ໂອ້ຍ ທຸບເອງເຮັດເອງ ວ່າຊິໄປອັນນັ້ນກໍບໍ່ທັນທຸກຄົນເອີຍ ອູ້ກໍບໍ່ທັນ ແມ່ຈັນກໍບໍ່ທັນ ກໍເລີຍວ່າຢ່າຊະ ດຽວໂຕຟ້າວເຮັດໂຕະຫີນນີ້ຈັກຊຸດໜຶ່ງກ່ອນ ແລ້ວກໍເຮັດຫຍັງລະຈຶ່ງເຮັດໂຕະຫີນ ເຮັດໜ້າໂຕະ. ກໍຊິໄດ້ອອກໄປຊື້ເຄື່ອງອີກມື້ນີ້ ຫຼາຍແນວຢູ່ ກໍຊິໃສ່ກະໂຫຼ ແຜ່ນເກົ່າທີ່ເຮົາເອົາອອກຊຸດກີ້ແຫຼະ ເຫັນບໍ່ ອອກມື້ວານນີ້ ກໍຍັງໃຊ້ໄດ້ຢູ່ວ່າຊັ້ນຊະ. ນີ້ ໃສ່ກະໂຫຼເກົ່ານີ້ກ່ອນເນາະ. ເລີຍຄ່ອຍໆເຮັດໄປກ່ອນທຸກຄົນ ມັນນັ້ນນະ ວຽກອັນນີ້ເປັນວຽກລະອຽດເນາະ ຄັນເຮົາເຮັດບໍ່ລະອຽດຫົວມັນຊິບໍ່ງາມ. ກຳລັງໃຈໃຫ້ກ່ອນນະທຸກຄົນ. ເກ່ຍມາເພື່ອມາຂວັດຫົວມັນນີ້. ປົກກະຕິອັນນີ້ມັນຕັ້ງໄດ້ກໍ ແຕ່ວ່າພື້ນມັນເປັນອັນນີ້ລະ ມັນບໍ່ຄ່ອຍດີປານໃດເນາະ. ຝາກເດັກກໍໄດ້. ມື້ວານນີ້ຟ້າວແກະຟ້າວແລ້ວ. ຕັ້ງໃສ່ເວີຍ ຕັ້ງຖືກມຸມມາມັນກໍຕັ້ງໄດ້. ເມື່ອວານໂຕບໍ່ໄດ້ຊອກປູນເລີຍ ເຮັດແລ້ວລະເອົາມ້ຽນເລີຍ. ເສື້ອຊິແລ້ວອັນໜຶ່ງ ປາດຕິໂທ ບໍ່ແມ່ນທຳມະດາເລີຍ ພໍ່ແມ່ພີ່ນ້ອງເອີຍ. ໃສ່ບໍ່ຖືກທາງ ບໍ່ຖືກລັອກ ມັນກໍບໍ່ໄດ້ອີກ ກໍເຮັດອັນນີ້ກໍໄດ້. ເບິ່ງນີ້ຖືກລະ ເຈັບຫຼັງນຳ ເຮັດອັນນີ້ນີ້ແຫຼະ ເຮັດແລ້ວບໍ່ຖືກຈັກເທື່ອນີ້ແຫຼະ. ວຊິໄດ້ເງິນເນາະ ບໍ່ທຳມະດາເລີຍ. ກວ່າຈະໄດ້ເງິນ ກວ່າຈະໄດ້ເງິນ ມັນບໍ່ງ່າຍເລີຍ ພໍ່ແມ່ພີ່ນ້ອງເອີຍ. ຕົ້ນຕານຍັງບໍ່ທັນຟື້ນປານນີ້ ກໍເລີຍວ່າ ໂຕຍມາເລັ່ງເຮັດຖ້າ. ເຮັດແລ້ວຕ້ອງຈັດກະໂຫຼຢູ່ໃນລະດັບທີ່ດີພ້ອມ ບໍ່ຊັ້ນລະແມ່ນມັນຊິບໍ່ໄດ້ ບໍ່ງາມເນາະທຸກຄົນ. ແລ້ວລະອັນໜຶ່ງ. ຄັນປະກອບແບບແລ້ວນີ້ ໂອ້ຍ ສະຫວັນເລີຍ. ສ່ວນຊິແລ້ວອັນໜຶ່ງ ປະກອບແບບນີ້ກໍໄດ້. ໂອ້ຍ ບໍ່ຖືກທາງ ເຈັບແອວ. ກະຖືກແລ້ວເດ້. ໂອ້ຍ. ເຈັບແອວແລ້ວວະ. ຂີ້ຄ້ານສຸດກໍມັດແບບເລີຍທຸກຄົນ. ຄັນມັດໄດ້ແບບແລ້ວນີ້ກະ ອື່ນກະໄຄແດ່. ໂອເຄ ຮຽບຮ້ອຍ. ເຮັດຢູ່ໃກ້ໆນີ້ອີກຈັກສອງແບບ ກວ່າຊິແລ້ວອັນໜຶ່ງ ຮູ້ສຶກວ່າໃຊ້ເວລາຫຼາຍສົມຄວນຢູ່ທຸກຄົນ. ມັດແບບນີ້ກໍເປັນຊົ່ວໂມງພຸ້ນນະ ມັດຄົນດຽວນະ. ມັດໄວ້ນີ້ກໍໄດ້ ໃກ້ໆນີ້ກໍໄດ້. ໂອ້ຍ ສາມຊຸດ ເອົາຈົນເມື່ອຍເນາະ ກວ່າຊິໄດ້ແຕ່ລະຊຸດ. ຕົ້ນຕານ ໃຫ້ແກະໂຕນີ້ຖ້າກ່ອນ ໃຫ້ມັນແຂງໆ ໃຫ້ແດດສ່ອງມັນໄວ້. ແຕ່ລະອັນ ແຕ່ລະອັນ ໂອ້ຍ ສ່ວນຊິແລ້ວ. ໜາໂພດ. ປະມານນີ້ ແຕ່ໃຫ້ມັນຕາກແດດປະໄວ້ເນາະ ໃຫ້ມັນແດດເຂົ້າແຮງໆ ໃຫ້ມັນແຫ້ງໆປະໄວ້. ທີ່ຈິງມັນກະແຫ້ງກັນແຫຼະລະ ສົ່ງໄດ້ລະ ໄດ້ຂັນສີ່ໜ່ວຍ. ມື້ນີ້ຕ້ອງໄດ້ຂຶ້ນອີກສອງເນາະ ໃຫ້ມັນຂຶ້ນເປັນຫົກຂັນກະໄດ້. ຄ່ອຍແກະ ຄ່ອຍເຮັດແຕ່ລະອັນ ແຕ່ລະອັນໄປ ດຽວມັນກະແລ້ວ. ຕັ້ງນີ້ມີສາມຊຸດດຽວນີ້ ກຳລັງເຮັດເພີ່ມເນາະ ດຽວໂຕຍເທເພີ່ມລະ. ວານແກະຟາດ ແກະຟາດແບບກະໄດ້ ຫຍຸ້ງເລີຍມື້ນີ້. ມັນຄ່ອຍເຮັດໄປ ດຽວມັນຫັກແລ້ວ. ບໍ່ແລ້ວຍາມໜຶ່ງກະແລ້ວຍາມໜຶ່ງເນາະ. ບາດນີ້ກະຊິບໍ່ຖືເບົາແລ້ວເນາະ ກະອັນນ່າ ເຮັດແລ້ວຊິຕັ້ງໂມງປຸກ. ເພື່ອໃຫ້ບໍ່ມີຂໍ້ຜິດພາດ. ທີ່ຈິງພວກເຮົາກະເຮັດຢູ່ນີ້ຈຳແລງເນາະ ແລ້ວກະຖອດເລີຍ. ຄັນວ່າມັນຄ່ຳກະແມ່ນໂຕຍຕ້ອງເປັນຄົນຖອດນະ ເພາະວ່າເຂົາມີນາ ເຂົາກະໄປນອນຢູ່ເຮືອນນະ. ອກແກັບ. ໂອ້ຍ ປະມານນີ້ເນາະ. ກວ່າຈະແລ້ວແລ້ວ ປະກອບແບບອັນໜຶ່ງໃຊ້ເວລາປະມານ 3 ຫາ 4 ນາທີທຸກຄົນ ກະເຕີບໜຶ່ງຢູ່ເດ້ເນາະ. ອັນນີ້ເນາະທຸກຄົນເນາະ ມັນມີຄົນ FC ບາງຄົນແບບເບິ່ງກະເຫັນເປັນປູນຂຽວປູນແດງເດີ. ອັນນີ້ກະສອບປູນແດງເນາະ ທີ່ເຮົາໃຊ້ຄືຊີມັງຫົງຊື່ເນາະ ເປັນຊີມັງຂອງຈີນທີ່ມາເຮັດຢູ່ລາວນີ້ແຫຼະເນາະ. ຫຼັງກົງເລີຍມື້ນີ້ ປູນແດງເນາະ ບໍ່ແມ່ນປູນຂຽວນີ້ ກອງໆໄວ້ເນາະ ໃຊ້ປະໂຫຍດຢູ່ ກໍເອົາໄປໃຊ້ປະໂຫຍດຢູ່. ປູນແດງ ຊີມັງແດງໝົດ ບໍ່ມີປູນຂຽວຈັກອັນເດີ. ຊີເມັນປອດແລນເນາະ ເຮັດໄປເລື້ອຍໆເນາະທຸກຄົນ ຍັງເຫຼືອອີກຫຼາຍອັນຢູ່ ສີ່ອັນ ຍັງເຫຼືອອີກເຈັດອັນເນາະ ເພາະວ່າແບບເຮົາໃຊ້ໄດ້ເຈັດອັນ. ແບບທີ່ເຮັດໄປແລ້ວມັນແຕກກະມີຄືກັນທຸກຄົນ. ນີ້ ຄືໂຕນີ້ເຮົາກໍບໍ່ເອົາລະ ແລ້ວກະໂຕນີ້ກັບໂຕນີ້ເຮົາກໍບໍ່ເອົາລະ ມັນແຕກເນາະ ອາດຈະໄດ້ເຮັດໃໝ່. ເຮົາເຮັດມັນບາງໂພດ ຫຼືວ່າຕອນເຮົາຕ່ອຍມັນມີບັນຫາຫຍັງວະນີ້ ແຕ່ແບບສົມບູນກໍມີຫຼາຍອັນຢູ່ເນາະ. ແບບທີ່ມັນແຕກແບບນີ້ກໍມີ ອັນນີ້ ອັນນີ້ ສອງອັນນີ້ແຫຼະ ຮູ້ສຶກວ່າມັນແຕກ ທີ່ວ່າໃຊ້ບໍ່ໄດ້ໂຕນີ້. ເຮັດໄປເລື້ອຍໆນະທຸກຄົນເນາະ ຊີວິດຕ້ອງດີ້ນລົນຕໍ່ໄປ. ດຽວໂຕຊິພະຍາຍາມເຮັດໄປເລື້ອຍໆແຫຼະທຸກຄົນເນາະ ແຕ່ວ່າຄລິບນີ້ຊິພໍພຽງສ່ຳນີ້ກ່ອນ ລົງໃຫ້ທຸກຄົນເບິ່ງຕອນເຊົ້ານີ້ກ່ອນວ່າໂຕເຮັດຫຍັງແດ່ໃນຊ່ວງຕອນເຊົ້ານີ້ເນາະ. ກະຊິພະຍາຍາມເຮັດໃຫ້ມັນແລ້ວ ມື້ນີ້ກະຊິເທໃຫ້ມັນແລ້ວເນາະ ຊິເທຕັ່ງ ຊິເທອັນນີ້ໃຫ້ມັນແລ້ວໆໄປເນາະ ປະສົມປູນເທຕັ່ງໃຫ້ມັນແລ້ວກ່ອນ ກ່ອນອື່ນໝົດ. ແລ້ວກະກະໂຫຼກະຮູ້ສຶກວ່າຊິເບິດລະ ກະເລີຍວ່າຊິເຂົ້າໄປເອົາກະໂຫຼເພີ່ມກ່ອນ ຊິເຂົ້າໄປເອົາກະໂຫຼເພີ່ມ ແລ້ວກະຊິໄດ້ໄປ ຈັ່ງໄປເຮັດແນວໃໝ່ເພີ່ມເນາະທຸກຄົນເນາະ. ເປັນໃດຝາກທຸກຄົນກົດໄລກົດຕິດຕາມໃຫ້ຊ່ອງໂຕໂຢຍສອງລໍ້ພາເລາະແດ່ເດີ ເພື່ອເປັນກຳລັງໃຈໃຫ້ໂຕເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ລາທຸກຄົນໄປກ່ອນ ບາຍບາຍທຸກຄົນ ສະບາຍດີເດີ. ຂໍຂອບໃຈທຸກຄົນທີ່ຕິດຕາມເນາະ.